มันผิดกฎหมายไทย มึงไม่เคารพกฎหมายไทยอะ มึงไม่กลัวตำรวจ ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ ມາພົບພໍ້ກັນຢູ່ທີ່ເຮືອນຄືເກົ່ານັ້ນລະພີ່ນ້ອງ ບໍ່ໄດ້ໄປໃສເນາະພີ່ນ້ອງ ມື້ນີ້ຢູ່ບ້ານຕາມປົກກະຕິພີ່ນ້ອງເອີຍ ຢູ່ບ້ານລ້ຽງລູກ ເຝົ້າເປັດເຝົ້າໄກ່ ເຝົ້າງົວເຝົ້າຄວາຍນີ້ລະພີ່ນ້ອງ ເພາະວ່າຊ່ວງນີ້ເປັນຊ່ວງທີ່ເຂົາເຈົ້າປ່ອຍງົວປ່ອຍຄວາຍເນາະພີ່ນ້ອງ ຢ້ານງົວນະເຂົ້າມາກິນເຄື່ອງປູກເນາະ ຄືແບບວ່າ ຫວ່າງກີ້ນີ້ສາວຕຸກເອງກໍໄດ້ໄປໄລ່ງົວໃຫ້ກັບເອື້ອຍເນາະພີ່ນ້ອງ ເພາະວ່າງົວເຂົ້າມາຢູ່ທີ່ຫຼັງບ້ານຂອງເພິ່ນເນາະພີ່ນ້ອງ ບໍ່ຮູ້ວ່າມັນເຂົ້າມາທາງໃດພີ່ນ້ອງ ຄືແບບວ່າທາງດິນຂອງເອື້ອຍຂອງສາວຕຸກນະ ເພິ່ນອ້ອມຕາໜ່າງເບິດທຸກດ້ານແລ້ວເນາະພີ່ນ້ອງ ງົວບໍ່ສາມາດເຂົ້າມາໄດ້ເນາະ ແຕ່ສາວຕຸກກໍງົງຢູ່ພີ່ນ້ອງວ່າມັນເຂົ້າມາທາງໃດ ສາວຕຸກກໍໄປເລາະເບິ່ງກະບໍ່ມີບ່ອນທີ່ຕາໜ່າງຂາດເດ້ພີ່ນ້ອງ ມີຢູ່ບ່ອນໜຶ່ງພີ່ນ້ອງ ຄືຕາໜ່າງມັນຈະຍຸບລົງນະພີ່ນ້ອງ ບໍ່ຮູ້ວ່າມັນໜ້າຈະກະໂດດຢູ່ທາງນັ້ນຫຼືເປົ່າເນາະພີ່ນ້ອງ ສາວຕຸກເອງກໍໄປໄລ່ອອກໃຫ້ເພິ່ນແລ້ວລຽບຮ້ອຍແລ້ວເນາະພີ່ນ້ອງເນາະ ເພາະວ່າຕອນນີ້ກໍເອື້ອຍຂອງສາວຕຸກເພິ່ນກໍບໍ່ໄດ້ຢູ່ເຮືອນເນາະພີ່ນ້ອງ ເພິ່ນພາກັນໄປຢາມຫຼານ ເອີຍ ພາກັນໄປຢາມຍ່າເນາະພີ່ນ້ອງ ໄປໄດ້ປະມານສອງສາມວັນແລ້ວລະພີ່ນ້ອງ ຍັງບໍ່ໄດ້ກັບ ໜ້າຈະວັນນີ້ລະພີ່ນ້ອງ ທີ່ຈະພາກັນກັບເນາະພີ່ນ້ອງເນາະ ສາວຕຸກກໍເລີຍຄອຍເກືອເປັດເກືອໄກ່ໃຫ້ເພິ່ນ ແລ້ວກໍຄອຍເບິ່ງງົວເບິ່ງຄວາຍໃຫ້ເພິ່ນເນາະພີ່ນ້ອງ ກໍຈະເປັນປະມານນີ້ເນາະພີ່ນ້ອງເນາະ ກໍຄືສະຫຼຸບແລ້ວມື້ນີ້ຢູ່ບ້ານລ້ຽງລູກຕາມປົກກະຕິເນາະພີ່ນ້ອງເນາະ ມາພີ່ນ້ອງ ມາມື້ນີ້ສາວຕຸກເອງກໍມີເລື່ອງລາວ ເລື່ອງລາວໜຶ່ງທີ່ຈະເອົາມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງໄດ້ຟັງໄປນຳກັນເນາະພີ່ນ້ອງ ເລື່ອງລາວທີ່ສາວຕຸກຈະເອົາມາເວົ້າໃນມື້ນີ້ກໍຄື ເປັນເລື່ອງລາວທີ່ຂ້ອນຂ້າງເປັນກະແສເນາະພີ່ນ້ອງ ເລື່ອນໄປທາງໃດກໍເຫັນແຕ່ຄລິບນີ້ ເລື່ອນໄປທາງໃດກໍເຫັນແຕ່ເລື່ອງລາວນີ້ເນາະພີ່ນ້ອງ ເລື່ອງລາວທີ່ສາວຕຸກຈະເອົາມາເວົ້າໃນມື້ນີ້ກໍຄືເປັນເລື່ອງລາວຂອງປ້າຂະເໝນປາກແจ๋ວເນາະພີ່ນ້ອງ ເຊິ່ງເພິ່ນເອງກໍເປັນຕ່າງດ້າວເນາະພີ່ນ້ອງ ໄປທຳມາຫາກິນຢູ່ທີ່ປະເທດໄທ ໄປອາໄສຢູ່ທີ່ປະເທດໄທພີ່ນ້ອງ ແຕ່ວ່າບໍ່ຫາເງິນຕາມປົກກະຕິ ບໍ່ຫາເງິນຕາມໝໍ່ໆແມະໆເນາະພີ່ນ້ອງ ຄືພາກັນໄປຕັ້ງວົງຫຼິ້ນໄພ້ ຫຼືຫຼິ້ນການພະນັນນັ້ນແຫຼະພີ່ນ້ອງ ແລ້ວເຮົາກໍຮູ້ກັນເນາະພີ່ນ້ອງວ່າ ທາງກົດໝາຍໄທນະ ເພິ່ນເຄັ່ງຄັດສ່ຳໃດກ່ຽວກັບການພະນັນເນາະພີ່ນ້ອງ ຂະໜາດຄົນຂອງປະເທດຂອງເພິ່ນຫຼິ້ນນະພີ່ນ້ອງ ເພິ່ນຍັງບໍ່ປ່ອຍເລີຍພີ່ນ້ອງ ເພິ່ນຮູ້ວ່າບ່ອນໃດທີ່ມີການຫຼິ້ນໄພ້ ບ່ອນໃດທີ່ມີການຫຼິ້ນການພະນັນເນາະພີ່ນ້ອງ ເພິ່ນຈະບຸກຈັບທັນທີເລີຍເນາະພີ່ນ້ອງ ເພາະວ່າການພະນັນນະເປັນສິ່ງທີ່ບໍ່ດີເນາະພີ່ນ້ອງ ຄືແບບວ່າຫຼິ້ນໄປກໍເສຍເງິນຊື່ໆພີ່ນ້ອງ ບໍ່ເຄີຍໄດ້ຍິນໃຜຫຼິ້ນແລ້ວໄດ້ເງິນເນາະພີ່ນ້ອງເນາະ ບໍ່ເຄີຍມີໃຜຫຼິ້ນແລ້ວລວຍເນາະພີ່ນ້ອງເນາະ ແລ້ວທາງປ້າຂະເໝນຄົນນີ້ກໍຄືເພິ່ນບໍ່ຮູ້ກົດໝາຍບໍ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ກໍພາກັນຕັ້ງວົງຫຼິ້ນໄພ້ ຫຼິ້ນການພະນັນເນາະພີ່ນ້ອງ ແລ້ວກໍມີທາງພີ່ຄົນໄທນະ ເພິ່ນເຫັນໃນສິ່ງທີ່ບໍ່ເໝາະບໍ່ຄວນເນາະພີ່ນ້ອງ ເພິ່ນກໍເລີຍເຂົ້າມາຕັກເຕືອນປ້າຂະເໝນຄົນນີ້ເນາະພີ່ນ້ອງ ກໍຄືເພິ່ນ ຄວາມໝາຍຂອງເພິ່ນກໍຄືຢາກໃຫ້ຢຸດຫຼິ້ນ ບໍ່ຢາກໃຫ້ຫຼິ້ນການພະນັນຢູ່ທີ່ປະເທດໄທເນາະພີ່ນ້ອງ ແລ້ວທາງປ້າຂະເໝນຄົນນີ້ກໍຄືແບບວ່າບໍ່ຍອມຮັບຜິດເນາະພີ່ນ້ອງ ກໍແບບວ່າດ່າທາງພີ່ຄົນໄທມາກໍຂ້ອນຂ້າງຫຼາຍ ເປັນຖ້ອຍຄຳທີ່ບໍ່ໜ້າຟັງປານໃດເນາະພີ່ນ້ອງເນາະ ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງເນາະ ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບນີ້ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ตายแล้วไหม ฮะ ตายไหม มึงตายไหม ถ้ามึงอยู่ของกู กูอยู่ของมึง แต่มึงตายไหม ฮะ อ้าว มันผิดกฎหมายไทย มึงไม่เคารพกฎหมายไทยอะ มึงไม่กลัวตำรวจ ไม่ได้เล่น ไม่ได้เล่นมากมาย ฮะ เล่นก็สนุกสนาน ฮะ สนุกสนาน แล้วตำรวจเขาสนุกสนานด้วยไหม แล้วมึงมาเดือดร้อนอะไร บ้านมึงอยู่นี่เหรอ เออ ทำไมอะ บ้านมึงอยู่นี่เหรอ ก็นี่ประเทศกู มึงจะทำ ນີ້ແຫຼະພີ່ນ້ອງ ຄືທາງປ້າຂະເໝນຄົນນີ້ກໍພາກັນຕັ້ງວົງຫຼິ້ນໄພ້ເນາະພີ່ນ້ອງ ແລ້ວກໍມີທາງພີ່ຄົນໄທເນາະພີ່ນ້ອງ ເພິ່ນກໍເຫັນໃນສິ່ງທີ່ບໍ່ເໝາະບໍ່ຄວນເນາະພີ່ນ້ອງ ເພິ່ນກໍເລີຍເຂົ້າໄປຕັກເຕືອນ ຫຼືເຂົ້າໄປບອກວ່າໃຫ້ຢຸດຫຼິ້ນເນາະ ແຕ່ວ່າທາງປ້າຂະເໝນຄົນນີ້ກໍຄືບໍ່ເຂົ້າໃຈໃນກົດໝາຍ ຫຼືວ່າຈັ່ງໃດເນາະພີ່ນ້ອງ ເພິ່ນແບບວ່າ ຖ້າຫາກວ່າບໍ່ເຂົ້າໃຈ ຖ້າຫາກວ່າທາງຄົນໄທເພິ່ນເຂົ້າໄປຕັກໄປເຕືອນ ເພິ່ນເຂົ້າໄປບອກ ກໍໜ້າຈະຢຸດເນາະພີ່ນ້ອງ ກໍໜ້າຈະຢຸດ ແລ້ວກໍແບບວ່າແຍກຍ້າຍເນາະພີ່ນ້ອງ ແຕ່ວ່າທາງປ້າຂະເໝນຄົນນີ້ກໍຄືບໍ່ຍອມ ກໍຄືແບບວ່າດ່າທໍທາງພີ່ຄົນໄທໄປ ກໍຂ້ອນຂ້າງ ເປັນຖ້ອຍຄຳທີ່ບໍ່ຄ່ອຍດີປານໃດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເຮົາເປັນຕ່າງດ້າວເນາະພີ່ນ້ອງ ເຮົາກໍຄວນຈະເຄົາລົບໃນກົດໝາຍຂອງເພິ່ນເນາະພີ່ນ້ອງ. ກໍຄືເຮົາຮູ້ກັນນັ້ນແຫຼະພີ່ນ້ອງວ່າ ທາງກົດໝາຍໄທນະ ເພິ່ນເຄັ່ງຄັດ ແລ້ວກໍເພິ່ນແຂງສ່ຳໃດເນາະພີ່ນ້ອງເນາະ. ບັດນີ້ເຮົາກໍເປັນແຄ່ຕ່າງດ້າວ ເຮົາໄປທຳມາຫາກິນຢູ່ທີ່ປະເທດເພິ່ນ ເຮົາກໍຄວນຈະເຄົາລົບໃນກົດໝາຍຂອງເພິ່ນເນາະພີ່ນ້ອງ. ຄືສາວຕຸກເອງກໍເປັນຄົນລາວຄົນໜຶ່ງເນາະພີ່ນ້ອງ ທີ່ເຄີຍໄປທຳງານຢູ່ທີ່ປະເທດໄທເນາະພີ່ນ້ອງ. ເວລາທີ່ສາວຕຸກເຫັນຕຳຫຼວດໄທນະ ສາວຕຸກຮູ້ສຶກຢ້ານເດ້ພີ່ນ້ອງ ຮູ້ສຶກຢ້ານ ແລ້ວກໍຮູ້ສຶກເກງໃຈເນາະພີ່ນ້ອງ. ຖາມວ່າສາວຕຸກເຮັດສິ່ງທີ່ຜິດກົດໝາຍບໍ່? ບໍ່ແມ່ນເດີພີ່ນ້ອງ, ແຕ່ວ່າສາວຕຸກນະເຫັນໃນຊຸດຕຳຫຼວດຂອງເພິ່ນແລ້ວ ສາວຕຸກຮູ້ສຶກເກງໃຈເນາະພີ່ນ້ອງ. ແລ້ວກໍສາວຕຸກກະເປັນຄົນໜຶ່ງເນາະພີ່ນ້ອງ ທີ່ເຄົາລົບໃນກົດໝາຍໄທເນາະພີ່ນ້ອງ. ແບບວ່າເຮົາເປັນຕ່າງດ້າວນະພີ່ນ້ອງ, ເຮົາໄປທຳງານຢູ່ທີ່ປະເທດເພິ່ນ ເຮົາກໍຄວນຈະໄປຫາເງິນແບບເມາະໆແມະໆເນາະພີ່ນ້ອງ, ໄປທຳໃນສິ່ງທີ່ເພິ່ນແບບວ່າອະນຸຍາດຫັ້ນນະພີ່ນ້ອງ. ເພາະສະນັ້ນ ສາວຕຸກເອງກໍຢາກອອກມາຂໍເຕືອນທາງຄົນລາວທຸກຄົນເນາະ ທີ່ກຳລັງໄປທຳງານຢູ່ທີ່ປະເທດໄທໃນຕອນນີ້ເນາະພີ່ນ້ອງ. ໜຶ່ງກໍຄືໄປໃຫ້ຖືກຕ້ອງຕາມກົດໝາຍ, ໄປກໍຄືທຳບັດທຳເບີໃຫ້ຖືກຕ້ອງຕາມກົດໝາຍເທົ່າທີ່ເພິ່ນກຳນົດໃຫ້ເນາະພີ່ນ້ອງ. ພໍໄປກໍໄປທຳງານໃນສິ່ງທີ່ເພິ່ນກຳນົດໃຫ້ເນາະ, ກໍຄືງານທີ່ເພິ່ນຮອງຮັບຄົນຕ່າງດ້າວນີ້ກໍມີຂ້ອນຂ້າງຫຼາຍເນາະພີ່ນ້ອງ, ບໍ່ວ່າຈະເປັນຮ້ານອາຫານ, ບໍ່ວ່າຈະເປັນຮ້ານຜັກ, ບໍ່ວ່າຈະເປັນຮ້ານເສື້ອຜ້າ, ບໍ່ວ່າຈະເປັນງານໂຮງງານເນາະພີ່ນ້ອງ. ຄືແບບວ່າມີຫຼາຍນະພີ່ນ້ອງ, ງານຢູ່ທີ່ປະເທດໄທທີ່ຮອງຮັບຄົນຕ່າງດ້າວນີ້ມີຂ້ອນຂ້າງຫຼາຍເນາະພີ່ນ້ອງເນາະ. ເພາະສະນັ້ນກໍຄືເຮົາກໍຄວນຈະໄປຖືກຕ້ອງຕາມກົດໝາຍ ແລ້ວກໍໄປທຳງານຢ່າງສຸດຈະລິດ, ທຳງານທີ່ທາງກົດໝາຍເພິ່ນນະໄດ້ກຳນົດໃຫ້ເນາະພີ່ນ້ອງ. ບໍ່ຄວນໄປຫຼິ້ນການພະນັນແບບນີ້ເນາະພີ່ນ້ອງ, ເພາະວ່າຄຳວ່າການພະນັນເນາະພີ່ນ້ອງ ສາວຕຸກກໍເຫັນມາຫຼາຍແລ້ວພີ່ນ້ອງ. ຄຳວ່າການພະນັນບໍ່ມີໃຜທີ່ແບບວ່າຫຼິ້ນແລ້ວລວຍເນາະພີ່ນ້ອງ, ມີແຕ່ຫຼິ້ນແລ້ວເສຍເງິນເສຍຊັບສິນເນາະພີ່ນ້ອງ. ເພາະວ່າການພະນັນບໍ່ມີຄຳວ່າລວຍເນາະພີ່ນ້ອງ, ມີແຕ່ຄຳວ່າໝົດລູກດຽວເລີຍເນາະພີ່ນ້ອງເນາະ. ເພາະສະນັ້ນ ສາວຕຸກເອງກໍຢາກຂໍເຕືອນທາງຄົນລາວທຸກຄົນເນາະພີ່ນ້ອງ ທີ່ໄປທຳມາຫາກິນຢູ່ໃນຕອນນີ້ ກໍຄືໄປທຳງານໃນສິ່ງທີ່ເພິ່ນກຳນົດໃຫ້ດີກວ່າເນາະພີ່ນ້ອງ. ໄປຫາແບບວ່າວັນລະ 300-400 ເນາະພີ່ນ້ອງເນາະ, ສ່ຳນີ້ເຮົາກໍມີເງິນເກັບເງິນໃຊ້ແລ້ວເນາະພີ່ນ້ອງ. ເພາະວ່າເງິນຢູ່ທີ່ປະເທດໄທ ຄ່າແຮງຢູ່ທີ່ປະເທດໄທກໍຂ້ອນຂ້າງສູງເນາະພີ່ນ້ອງ. ນີ້ແຫຼະພີ່ນ້ອງ, ມື້ນີ້ສາວຕຸກເອງກໍຢາກອອກມາເຕືອນທາງຄົນລາວທຸກຄົນເນາະພີ່ນ້ອງເນາະ, ໄປທຳມາຫາກິນຢູ່ທີ່ປະເທດເພິ່ນກະຄວນຈະຫາເງິນແບບສຸດຈະລິດເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ນີ້ເດີ. ສະບາຍດີ, ສະຫວັດດີຄ່ະ.